ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພະຫັດ ວັນທີ 11 ມິຖຸນາ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ນາຍົກລັດຖະມົນຕີເຂົ້າຢ້ຽມຄຳນັບເລຂາທິການໃຫຍ່ ປະທານປະເທດສາທາລະນະລັດສັງຄົມນິຍົມຫວຽດນາມ. ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າຢ້ຽມຄຳນັບສະຫາຍ ໂຕເດີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ປະທານປະເທດສາທາລະນະລັດສັງຄົມນິຍົມຫວຽດນາມ ໃນວັນທີ 9 ມິຖຸນາ 2026 ເນື່ອງໃນໂອກາດເດີນທາງໄປຢ້ຽມຢາມເປັນທາງການ ແລະ ເຂົ້າຮ່ວມກອງປະຊຸມເວທີອະນາຄົດອາຊຽນຄັ້ງທີ 3 ໃນວັນທີ 7 ຫາວັນທີ 9 ມິຖຸນາ 2026 ຢູ່ທີ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ. ໃນໂອກາດນີ້, ສະຫາຍ ສອນໄຊ ສີພັນດອນ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ປີຕິຍິນດີທີ່ໄດ້ເຂົ້າຢ້ຽມຄຳນັບສະຫາຍ ໂຕເດີມ, ພ້ອມທັງສະແດງຄວາມຊົມເຊີຍ ແລະ ຕີລາຄາສູງທີ່ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກພັກລັດ, ສະພາແຫ່ງຊາດ ແລະ ປະຊາຊົນຫວຽດນາມ ໃຫ້ດຳລົງຕຳແໜ່ງເປັນປະທານປະເທດສາທາລະນະລັດສັງຄົມນິຍົມຫວຽດນາມ ໃນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 16, ສະແດງຄວາມຊົມເຊີຍຕໍ່ຜົນສຳເລັດການຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຂອງສະຫາຍ ໂຕເດີມ ໃນເດືອນກຸມພາທີ່ຜ່ານມາ ແລະ ໄດ້ຕີລາຄາສູງທີ່ສະຫາຍຫວຽດນາມໄດ້ຈັດກອງປະຊຸມລະດັບສາກົນຕ່າງໆ ດ້ວຍຜົນສຳເລັດຢ່າງຈົບງາມ, ອັນໄດ້ສ່ອງແສງໃຫ້ເຫັນບົດບາດທີ່ພົ້ນເດັ່ນຂຶ້ນຂອງສາທາລະນະລັດສັງຄົມນິຍົມຫວຽດນາມ ໃນເວທີພາກພື້ນສາກົນ. ນອກນີ້, ສະຫາຍ ສອນໄຊ ສີພັນດອນ ຍັງໄດ້ນຳເອົາຄຳຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ຄວາມຮັກແພງອັນສະໜິດສະໜົມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ເຖິງສະຫາຍ ໂຕເດີມ ແລະ ບັນດາສະຫາຍການນຳລັດ ແລະ ປະຊາຊົນຫວຽດນາມ ໄດ້ຕາງໜ້າໃຫ້ພັກລັດ ແລະ ປະຊາຊົນລາວບັນດາເຜົ່າ ສະແດງຄວາມຮູ້ບຸນຄຸນ ແລະ ຂອບໃຈພັກລັດ ແລະ ປະຊາຊົນຫວຽດນາມ ທີ່ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອອັນລ້ຳຄ່າ ແລະ ທັນການແກ່ສາທາລະນະລັດປະຊາທິປະໄຕປະຊາຊົນລາວຕະຫຼອດມາ. ສະຫາຍເລຂາທິການໃຫຍ່ ໂຕເດີມ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ໄດ້ຕີລາຄາສູງຕໍ່ການເດີນທາງມາຢ້ຽມຢາມສາທາລະນະລັດສັງຄົມນິຍົມຫວຽດນາມເປັນທາງການຂອງສະຫາຍນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະໃນຄັ້ງນີ້, ເຊິ່ງເປັນຄັ້ງທຳອິດ ພາຍຫຼັງດຳລົງຕຳແໜ່ງເປັນນາຍົກລັດຖະມົນຕີສາທາລະນະລັດປະຊາທິປະໄຕປະຊາຊົນລາວອີກສະໄໝໜຶ່ງ, ພ້ອມທັງຊີ້ນຳໃຫ້ນາຍົກລັດຖະມົນຕີລາວ ແລະ ຫວຽດນາມສືບຕໍ່ເຮັດວຽກຮ່ວມກັນຢ່າງໃກ້ຊິດ ເພື່ອຈັດຕັ້ງຜັນຂະຫຍາຍບັນດາຂໍ້ຕົກລົງຂອງສອງກົມການເມືອງ ກໍຄື ຜົນຂອງກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືລາວ-ຫວຽດນາມ, ລວມທັງການຈັດຕັ້ງປະຕິບັດບັນດາໂຄງການຮ່ວມມືດ້ານຍຸດທະສາດທີ່ສຳຄັນຂອງສອງປະເທດ ໃຫ້ປາກົດຜົນເປັນຮູບປະທຳຕາມແຜນການທີ່ວາງໄວ້ ເພື່ອເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດຫວຽດນາມ-ລາວ ໃຫ້ຈະເລີນງອກງາມ ແລະ ໝັ້ນຄົງ ຄະນົງແກ່ນຕະຫຼອດກາລະນານ, ນຳເອົາຜົນປະໂຫຍດທີ່ແທ້ຈິງມາສູ່ປະຊາຊົນສອງຊາດລາວ-ຫວຽດນາມ ໃຫ້ນັບມື້ນັບຫຼາຍຂຶ້ນ. ໃນການພົບປະຄັ້ງນີ້, ສອງຝ່າຍໄດ້ແຈ້ງສະພາບການພາຍໃນຂອງສອງປະເທດໃຫ້ກັນຊາບ ແລະ ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດທີ່ສອງຝ່າຍຍາດມາໄດ້ໃນໄລຍະທີ່ຜ່ານມາ, ພ້ອມທັງໄດ້ຕີລາຄາຕໍ່ການພົວພັນຮ່ວມມືລະຫວ່າງສອງປະເທດ ທີ່ສືບຕໍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງໃນທຸກຂົງເຂດວຽກງານ, ໂດຍສະເພາະການພົບປະແລກປ່ຽນຄະນະຜູ້ແທນແຕ່ຂັ້ນສູນກາງຮອດທ້ອງຖິ່ນເປັນປົກກະຕິ. ອັນພົ້ນເດັ່ນແມ່ນສະຫາຍເລຂາທິການໃຫຍ່ປະທານປະເທດລາວ-ຫວຽດນາມ ໄດ້ສຳເລັດການແລກປ່ຽນການຢ້ຽມຢາມລັດຖະກິດເຊິ່ງກັນແລະກັນ. ພ ພາຍຫຼັງສຳເລັດກອງປະຊຸມໃຫຍ່ຂອງຕົນ, ເຊິ່ງຢືນຢັນຄືນເຖິງການຖືສຳຄັນ ແລະ ບຸລິມະສິດຕົ້ນຕໍຕໍ່ສາຍພົວພັນແບບພິເສດລາວ-ຫວຽດນາມ ທີ່ມີໜຶ່ງບໍ່ມີສອງໃນໂລກ. ຄຽງຄູ່ກັນນີ້, ສອງຝ່າຍຍັງໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງ ທີ່ເຫັນວ່າການຈັດຕັ້ງປະຕິບັດຂໍ້ຕົກລົງຂອງສອງກົມການເມືອງ ກໍຄືຜົນຂອງກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືລາວ-ຫວຽດນາມ ສາມາດບັນລຸຕາມເປົ້າໝາຍທີ່ວາງໄວ້ ແລະ ມີຜົນສຳເລັດຫຼາຍດ້ານ. ບັນດາໂຄງການຮ່ວມມືສືບຕໍ່ໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ, ຫຼາຍໂຄງການຍຸດທະສາດມີຄວາມຄືບໜ້າຢ່າງຈະແຈ້ງ. ພ້ອມນີ້ສອງຝ່າຍຍັງໄດ້ເຫັນດີເປັນເອກະພາບ ຈະສືບຕໍ່ເພີ່ມທະວີການຮ່ວມມືດ້ານການເມືອງໃຫ້ແໜ້ນແຟ້ນ ແລະ ສ້າງຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນໃນລະດັບສູງສຸດ, ເພີ່ມທະວີການຮັດແໜ້ນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອຮ່ວມກັນຮັບມືກັບສິ່ງທ້າທາຍໃນອະນາຄົດ, ເພີ່ມທະວີການຮ່ວມມືດ້ານການສຶກສາ ເພື່ອຊ່ວຍສ້າງບຸກຄະລາກອນທີ່ມີຄຸນນະພາບແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ທັນກັບຍຸກສະໄໝໃໝ່. ສືບຕໍ່ປະສານສົມທົບກັນຢ່າງແໜ້ນແຟ້ນໃນການຈັດກິດຈະກຳເພື່ອສະເຫຼີມສະຫຼອງປີສາມັກຄີມິດຕະພາບລາວ-ຫວຽດນາມ ກໍຄືຄົບຮອບ 65 ປີ ແຫ່ງການສ້າງຕັ້ງສາຍພົວພັນການທູດ ແລະ 50 ປີ ການເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືໃນປີ 2027. ສືບຕໍ່ເພີ່ມທະວີການໂຄສະນາ ແລະ ສຶກສາອົບຮົມໃຫ້ຖັນແຖວພະນັກງານ ແລະ ປະຊາຊົນ, ໂດຍສະເພາະຄົນຮຸ່ນໃໝ່ ເຂົ້າໃຈຢ່າງແທ້ຈິງເຖິງຄວາມໝາຍ ແລະ ຄວາມສຳຄັນຂອງສາຍພົວພັນພິເສດທີ່ມີໜຶ່ງບໍ່ມີສອງໃນໂລກຂອງລາວ-ຫວຽດນາມ, ພ້ອມທັງສືບຕໍ່ປະສານງານກັນຢ່າງໃກ້ຊິດໃນການແລກປ່ຽນບົດຮຽນ, ທັດສະນະ ແລະ ສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ. ເປີດໂຄງການກະເປົາແຫ່ງຄວາມຮັກສາກົນ ເພື່ອຊ່ວຍເຫຼືອນັກຮຽນທຸກຍາກ. ພິທີເປີດໂຄງການກະເປົາແຫ່ງຄວາມຮັກສາກົນປະຈຳປີ 2026 ເພື່ອສືບຕໍ່ມອບອຸປະກອນການຮຽນກິລາ ແລະ ມອບຄວາມຮັກຂ້າມພົມແດນ ໃຫ້ນັກຮຽນໃນເຂດຫ່າງໄກສອກຫຼີກ ໂດຍການຮ່ວມມືລະຫວ່າງກະຊວງສຶກສາທິການ ແລະ ກິລາ ແລະ ມູນນິທິຈີນ ເພື່ອພັດທະນາຊົນນະບົດ ຈັດຂຶ້ນໃນວັນທີ 9 ມິຖຸນາ 2026 ຢູ່ໂຮງຮຽນມັດທະຍົມສົມບູນນາຊາຍທອງ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ໂດຍມີທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ຫວ່າງ ຊາງ ທີ່ປຶກສາຝ່າຍການທູດ ສະຖານທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານນາງ ນວມຄຳ ຈັນທະບູລີ ຫົວໜ້າກົມສາມັນສຶກສາ, ທ່ານນາງ ລີປາເອຍ ລີບົວປ້າວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ດາລາວອນ ກິດຕິພັນ ໄດ້ກ່າວວ່າ, ໂຄງການກະເປົາແຫ່ງຄວາມຮັກສາກົນ ເລີ່ມຕົ້ນຂຶ້ນເດືອນກຸມພາ 2019 ພາຍໃຕ້ການຮ່ວມມືລະຫວ່າງມູນນິທິຈີນເພື່ອພັດທະນາຊົນນະບົດ ແລະ ມູນນິທິອາລີບາບາ ມີໄລຍະເວລາ 3 ປີ ເພື່ອມອບກະເປົາແຫ່ງຄວາມຮັກໃຫ້ນັກຮຽນຊັ້ນປະຖົມສຶກສາ ທີ່ກຳລັງພົບຄວາມຫຍຸ້ງຍາກ 1 ລ້ານຄົນ ເພື່ອປັບປຸງສະພາບການຮຽນ ແລະ ຊີວິດການເປັນຢູ່ຂັ້ນພື້ນຖານຂອງເດັກ ຕາມຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງຂອງຈີນ. ນັບແຕ່ປີ 2019 ເປັນຕົ້ນມາ, ໂຄງການໄດ້ແຈກຢາຍກະເປົາໃຫ້ໂຮງຮຽນປະຖົມໃນລາວແລ້ວ 143,552 ຊຸດ, ໃຫ້ໂຮງຮຽນເປົ້າໝາຍ 1,413 ແຫ່ງ, ກວມເອົານະຄອນຫຼວງວຽງຈັນ, ແຂວງວຽງຈັນ, ຫຼວງພະບາງ, ໄຊຍະບູລີ, ຊຽງຂວາງ, ບໍລິຄຳໄຊ, ຄຳມ່ວນ, ຈຳປາສັກ, ຫຼວງນ້ຳທາ, ອຸດົມໄຊ, ສະຫວັນນະເຂດ, ສາລະວັນ, ໄຊສົມບູນ ແລະ ແຂວງຫົວພັນ. ສຳລັບປີ 2026 ໂຄງການມີແຜນຈະແຈກຢາຍຖົງກິລາໃນລາວເພີ່ມເຕີມ 1,000 ຊຸດ, ມູນຄ່າ 1 ລ້ານຢວນ, ໂດຍຈະເນັ້ນແຈກຢາຍຢູ່ນະຄອນຫຼວງວຽງຈັນ, ແຂວງໄຊສົມບູນ, ແຂວງຫົວພັນ. ໂຄງການກະເປົາແຫ່ງຄວາມຮັກສາກົນ ບໍ່ເປັນພຽງແຕ່ການມອບສິ່ງຂອງອຸປະກອນການຮຽນ ຫຼື ອຸປະກອນກິລາເທົ່ານັ້ນ. ກະເປົາແຕ່ລະໜ່ວຍຍັງບັນຈຸໄປດ້ວຍຄວາມຫ່ວງໃຍ ແລະ ນ້ຳໃຈອັນອົບອຸ່ນຈາກຜູ້ສະໜັບສະໜູນ. ມັນຄືເຄື່ອງມືໃນການສ້າງອະນາຄົດ, ເພີ່ມອະນາຄົດໃນການເຂົ້າເຖິງການສຶກສາທີ່ມີຄຸນນະພາບ ແລະ ເປັນກຳລັງໃຈອັນຍິ່ງໃຫຍ່ໃຫ້ແກ່ນັກຮຽນ, ເພື່ອໃຫ້ເຂົາເຈົ້າເຕີບໃຫຍ່ກາຍເປັນອະນາຄົດທີ່ດີຂອງຊາດ. ການເປີດໂຄງການຄັ້ງນີ້ຍັງເປັນການປະກອບສ່ວນສຳຄັນໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນເປັນມູນເຊື້ອລະຫວ່າງລາວ-ຈີນ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນທາງການທູດລາວ-ຈີນ ຄົບຮອບ 65 ປີ ແລະ ເປັນນິມິດໝາຍອັນດີໃນການຜັນຂະຫຍາຍການສ້າງຄູ່ຮ່ວມຊະຕາກຳລາວ-ຈີນທີ່ເຂັ້ມແຂງ ແລະ ໜຽວແໜ້ນໃນທຸກສະພາບການຂອງຍຸກໃໝ່ ທີ່ຜູ້ນຳສູງສຸດຂອງສອງປະເທດໄດ້ຮ່ວມກັນຖະແຫຼງການໃນວັນທີ 5 ມິຖຸນາ 2026. ສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ເຄື່ອນໄຫວພົບປະຜູ້ມີສິດເລືອກຕັ້ງຢູ່ເມືອງສີໂຄດຕະບອງ. ໃນວັນທີ 10 ມິຖຸນາ 2026 ຢູ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ທ່ານປະລິນຍາເອກ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ, ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ປະທານສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ພ້ອມດ້ວຍບັນດາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ເຄື່ອນໄຫວພົບປະຜູ້ມີສິດເລືອກຕັ້ງ ແລະ ເຜີຍແຜ່ຜົນສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ໂດຍການຕ້ອນຮັບຂອງທ່ານ ສີລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ ແລະ ພາກສ່ວນທີ່ກ່ຽວຂ້ອງ. ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ດຳເນີນເປັນທາງການ ວັນທີ 23 ຫາວັນທີ 27 ມີນາ 2026 ເຊິ່ງໄດ້ເລືອກຕັ້ງເອົາ ແລະ ຮັບຮອງເອົາບຸກຄະລາກອນຂັ້ນສູງສະພາແຫ່ງຊາດ ໂດຍທ່ານປະລິນຍາເອກ ໄຊສົມພອນ ພົມວິຫານ ເປັນປະທານສະພາແຫ່ງຊາດ ພ້ອມດ້ວຍຮອງປະທານສະພາແຫ່ງຊາດສີ່ທ່ານ ແລະ ຄະນະປະຈຳສະພາແຫ່ງຊາດ, ທ່ານ ທອງລຸນ ສີສຸລິດ ໄດ້ຮັບການເລືອກຕັ້ງເປັນປະທານປະເທດ, ທ່ານນາງ ວຽງທອງ ສີພັນດອນ ເປັນຮອງປະທານປະເທດ ແລະ ທ່ານ ສອນໄຊ ສີພັນດອນ ເປັນນາຍົກລັດຖະມົນຕີ. ການຮັບຮອງແຜນຍຸດທະສາດ 5 ປີ 2026 ຫາ 2030, ແຜນພັດທະນາເສດຖະກິດສັງຄົມ, ວາງເປົ້າໝາຍລວມຍອດຜະລິດຕະພັນພາຍໃນ GDP ຂະຫຍາຍຕົວສະເລ່ຍ 6 ສ່ວນຮ້ອຍຕໍ່ປີຂຶ້ນໄປ, ຮອດປີ 2030 ລາຍຮັບ GDP ຕໍ່ຫົວຄົນໃຫ້ໄດ້ 3,104 ໂດລາສະຫະລັດ. ວຽກງານກົດໝາຍໄດ້ຮັບຮອງແຜນສ້າງ ແລະ ປັບປຸງກົດໝາຍ 91 ສະບັບ ເພື່ອຍົກສູງການປົກຄອງດ້ວຍກົດໝາຍ. ໂຄງການຍຸດທະສາດໄດ້ເຫັນດີດ້ານຫຼັກການໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ທ່າແຂກ-ມູຢາ ດ້ວຍຮູບແບບ BOT ເພື່ອຍົກລະດັບການເຊື່ອມໂຍງເຊື່ອມຈອດກັບພາກພື້ນ. ກອງປະຊຸມໄດ້ຮອງຮັບແຜນເຄື່ອນໄຫວວຽກງານ 5 ປີ ຂອງອົງການກວດກາແຫ່ງລັດ, ອົງການກວດສອບແຫ່ງລັດ, ສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ, ເນັ້ນໜັກການຕ້ານການສໍ້ລາດບັງຫຼວງ, ການເກັບກູ້ຊັບສິນລັດ ແລະ ການປັບປຸງກົນຈັກການຈັດຕັ້ງໃຫ້ເຂັ້ມແຂງ ແລະ ຍົກສູງຄຸນນະພາບການດຳເນີນຄະດີ ເພື່ອສ້າງຄວາມເຊື່ອໝັ້ນໃຫ້ສັງຄົມ. ສຳລັບກອງປະຊຸມຄັ້ງປະຖົມມະລຶກຂອງສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 5 ດຳເນີນເປັນທາງການໃນວັນທີ 1 ຫາວັນທີ 3 ເມສາ 2026. ກອງປະຊຸມໄດ້ບັນລຸຜົນສຳເລັດໃນການຮອງຮັບເອົາວຽກງານສຳຄັນຕ່າງໆ ເພື່ອກຳນົດທິດທາງການພັດທະນານະຄອນຫຼວງວຽງຈັນໄລຍະ 5 ປີຕໍ່ໜ້າ 2026 ຫາ 2030. ບັນດາເນື້ອໃນສຳຄັນທີ່ໄດ້ຮັບຮອງໃນກອງປະຊຸມ ໄດ້ຮັບຮອງຜົນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ຈຳນວນ 19 ທ່ານ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ຈຳນວນ 45 ທ່ານ, ເລືອກເອົາທ່ານ ປະລິນຍາເອກ ອາດສະພັງທອງ ສີພັນດອນ ເປັນປະທານສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ສີລິລາດ ທົງສິນ ທອງເພັງ ເປັນປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ. ນອກນີ້, ກອງປະຊຸມຍັງວາງຄາດໝາຍສູ້ຊົນໃຫ້ເສດຖະກິດນະຄອນຫຼວງວຽງຈັນຂະຫຍາຍຕົວສະເລ່ຍ 8 ສ່ວນຮ້ອຍຕໍ່ປີ, ພ້ອມທັງກຳນົດມາດຕະການແກ້ໄຂບັນຫາເຄັ່ງຮ້ອນດ້ານເສດຖະກິດ, ການຄຸ້ມຄອງລາຄາສິນຄ້າ, ບັນຫາຢາເສບຕິດ ແລະ ປາກົດການຫຍໍ້ທໍ້ໃນສັງຄົມ, ຮັບຮອງເອົາແຜນການເຄື່ອນໄຫວ 5 ປີຂອງອົງການກວດສອບປະຈຳພາກກາງ 1 ແລະ ອົງການກວດກາລັດນະຄອນຫຼວງວຽງຈັນ ເພື່ອຍົກສູງປະສິດທິຜົນການຄຸ້ມຄອງລັດ ແລະ ການເກັບລາຍຮັບ, ຮັບຮອງເອົາແຜນການສ້າງ ແລະ ປັບປຸງນິຕິກຳ 5 ປີ ພ້ອມທັງແຜນການເຄື່ອນໄຫວຂອງສານປະຊາຊົນ ແລະ ອົງການໄອຍະການປະຊາຊົນ ເພື່ອສ້າງຄວາມເຊື່ອໝັ້ນ ແລະ ຄວາມຍຸຕິທຳໃຫ້ສັງຄົມ, ເຊິ່ງກອງປະຊຸມດັ່ງກ່າວ ເປັນບາດກ້າວສຳຄັນໃນການຈັດຕັ້ງຜັນຂະຫຍາຍແຜນພັດທະນາເພື່ອສ້າງນະຄອນຫຼວງວຽງຈັນໃຫ້ມີຄວາມເຂັ້ມແຂງ ແລະ ມີສະຖຽນລະພາບ ແລະ ພັດທະນາຢ່າງຍືນຍົງໃນຊຸມປີຕໍ່ໜ້າ. ສ້າງຄວາມໄວ້ເນື້ອເຊື່ອໃຈລະຫວ່າງພັກການເມືອງ ເພື່ອຄວາມເຂັ້ມແຂງ ແລະ ເປັນເຈົ້າຕົນເອງຂອງປະຊາຄົມອາຊຽນ. ໂດຍຕອບສະໜອງຕາມຄຳເຊີນຂອງພັກຄອມມູນິດຫວຽດນາມ, ຄະນະຜູ້ແທນພັກປະຊາຊົນປະຕິວັດລາວ ນຳໂດຍສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ເດີນທາງເຂົ້າຮ່ວມກອງປະຊຸມຫົວຂໍ້ ການສ້າງຄວາມໄວ້ເນື້ອເຊື່ອໃຈລະຫວ່າງບັນດາພັກການເມືອງອາຊີຕາເວັນອອກສຽງໃຕ້ ເພື່ອຄວາມກົມກຽວ, ເຂັ້ມແຂງ ແລະ ເປັນເຈົ້າຕົນເອງຫຼາຍຂຶ້ນຂອງປະຊາຄົມອາຊຽນ ໃນວັນທີ 7 ຫາວັນທີ 9 ມິຖຸນາ 2026 ຢູ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍເປັນເຈົ້າພາບຂອງພັກຄອມມູນິດຫວຽດນາມ. ມີພັກການເມືອງປະເທດອາຊີຕາເວັນອອກສຽງໃຕ້ເຂົ້າຮ່ວມ. ສະຫາຍ ເລ ຮວນ ຈຸຍ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງການຕ່າງປະເທດ ໄດ້ກ່າວເປີດກອງປະຊຸມ ໂດຍຊີ້ໃຫ້ເຫັນຈຸດປະສົງ ແລະ ຊຸກຍູ້ການເສີມຂະຫຍາຍບົດບາດຂອງບັນດາພັກການເມືອງຂອງພາກພື້ນ ໃນການຊຸກຍູ້ເສີມຂະຫຍາຍການພົວພັນຮ່ວມມືໃນຂອບອາຊຽນ ໃຫ້ນັບມື້ເຕີບໃຫຍ່ເຂັ້ມແຂງ. ຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມກໍໄດ້ແລກປ່ຽນຄຳຄິດຄຳເຫັນ ແລະ ປຶກສາຫາລື ໂດຍປິ່ນອ້ອມສາມຫົວຂໍ້ຍ່ອຍຄື: ໜຶ່ງ, ການສ້າງຄວາມໄວ້ເນື້ອເຊື່ອໃຈລະຫວ່າງບັນດາພັກການເມືອງໃນອາຊີຕາເວັນອອກສຽງໃຕ້ ເພື່ອເພີ່ມທະວີຄວາມກົມກຽວ, ຄ່ອງແຄ້ວ ແລະ ການເພິ່ງພາຕົນເອງຂອງອາຊຽນ. ສອງ, ການເສີມຂະຫຍາຍບົດບາດຂອງພັກການເມືອງ ເພື່ອຍົກລະດັບການຮ່ວມມືຂອງອາຊຽນ ແລະ ການຈັດຕັ້ງປະຕິບັດວິໄສທັດປີ 2045 ຂອງປະຊາຄົມອາຊຽນ ໃຫ້ປາກົດຜົນເປັນຈິງ. ສາມ, ບົດຮຽນໃນການຄຸ້ມຄອງ ແລະ ການເພີ່ມທະວີການຮ່ວມມືລະຫວ່າງບັນດາພັກການເມືອງ ໃນຂະບວນການສ້າງປະຊາຄົມອາຊຽນ, ເຊິ່ງບັນດາພັກການເມືອງໄດ້ແລກປ່ຽນທັດສະນະ ແລະ ຢືນຢັນຄວາມມຸ່ງມາດປາດຖະໜາຂອງບັນດາພັກການເມືອງ ໃນການເສີມສ້າງປະຊາຄົມອາຊຽນ ແລະ ບັນລຸບັນດາຄາດໝາຍ ກໍຄືວິໄສທັດຂອງອາຊຽນ. ສະຫາຍ ບຸນເຫຼືອ ພັນດານຸວົງ ໄດ້ຕີລາຄາສູງຕໍ່ບົດບາດຂອງພັກຄອມມູນິດຫວຽດນາມ ກໍຄືການປະກອບສ່ວນໃນການສ້າງກົນໄກກອງປະຊຸມທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້, ພ້ອມທັງສະເໜີທິດທາງສຳຄັນໃນການຊຸກຍູ້ສົ່ງເສີມການພົວພັນຮ່ວມມືລະຫວ່າງບັນດາພັກການເມືອງ, ເປັນຕົ້ນ ການຊຸກຍູ້ກົນໄກການພົບປະກັນຢ່າງເປັນປົກກະຕິ, ການເສີມຂະຫຍາຍບົດບາດຂອງພັກການເມືອງໃນການເປັນກະບອກສຽງ ແລະ ເປັນຂົວຕໍ່ໃນການຊຸກຍູ້ການເຊື່ອມໂຍງເສດຖະກິດສັງຄົມໃນພາກພື້ນ ແລະ ການສົ່ງເສີມຄວາມເປັນແກນກາງຂອງອາຊຽນ ເພື່ອຮັບມືກັບສະພາບການພາກພື້ນ ແລະ ສາກົນທີ່ມີຄວາມສັບສົນໃນປັດຈຸບັນ ກໍຄື ຮັບມືກັບວິກິດການຕ່າງໆໃນປັດຈຸບັນ ແລະ ອະນາຄົດ. ໃນໂອກາດເຂົ້າຮ່ວມກອງປະຊຸມໃນຄັ້ງນີ້, ສະຫາຍ ບຸນເຫຼືອ ພັນດານຸວົງ ຍັງໄດ້ພົບປະກັບສະຫາຍ ເລ ຮວງຈຸງ ເຊິ່ງສອງຝ່າຍໄດ້ປຶກສາຫາລື ແລະ ແລກປ່ຽນຄຳຄິດເຫັນໃນການສືບຕໍ່ຊຸກຍູ້ການຈັດຕັ້ງປະຕິບັດເນື້ອໃນຈິດໃຈທີ່ການນຳສອງພັກສອງລັດຕົກລົງເປັນເອກະພາບກັນ ໃຫ້ເກີດດອກອອກຜົນ ແລະ ນຳເອົາຜົນປະໂຫຍດໃຫຍ່ຫຼວງກ່ອນເກົ່າມາສູ່ປະຊາຊົນສອງຊາດ ລາວ-ຫວຽດນາມ. ສຳລັບທິດທາງແຜນການຮ່ວມມືໃນຕໍ່ໜ້າ, ສອງຝ່າຍໄດ້ເຫັນດີເປັນເອກະພາບ ສືບຕໍ່ຍົກສູງພາລະບົດບາດໃນການເປັນເສນາທິການດ້ານວຽກງານການຕ່າງປະເທດ ໃຫ້ສູນກາງພັກ ກໍຄືການເສີມຂະຫຍາຍການພົວພັນຮ່ວມມືລະຫວ່າງຄະນະພົວພັນຕ່າງປະເທດ ສູນກາງພັກປະຊາຊົນປະຕິວັດລາວ ແລະ ກະຊວງການຕ່າງປະເທດຫວຽດນາມ ໃຫ້ມີໝາກຜົນສູງຂຶ້ນກວ່າເກົ່າ. ນອກຈາກການເຄື່ອນໄຫວເຮັດວຽກຢູ່ນະຄອນຫຼວງຮ່າໂນ້ຍ, ຄະນະຜູ້ແທນລາວຍັງໄດ້ໄປທັດສະນະ ແລະ ຢ້ຽມຢາມພື້ນຖານດ້ານການພັດທະນາເສດຖະກິດຈຳນວນໜຶ່ງຢູ່ແຂວງນິງບິງຕື່ມອີກ. ແລກປ່ຽນບົດຮຽນການຍົກສູງຄຸນນະພາບວຽກງານກວດກາພັກລັດ. ພິທີພົບປະແລກປ່ຽນບົດຮຽນກ່ຽວກັບວຽກງານກວດກາຂັ້ນວິຊາການລະຫວ່າງຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບຄະນະກຳມະການກວດກາລະບຽບວິໄນສູນກາງພັກຄອມມູນິດຈີນ ແລະ ຄະນະກຳມະການກວດກາລັດແຫ່ງຊາດຈີນ, ຈັດຂຶ້ນວັນທີ 9 ມິຖຸນາ 2026 ຢູ່ຄະນະກວດກາສູນກາງພັກ, ໂດຍມີທ່ານ ອອດສຸລິເດດ ໄຊສີທອນ ຫົວໜ້າກົມກວດກາພັກ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານນາງ ມາຈັນ ຮອງຫົວໜ້າກົມຕິດຕາມກວດກາແບບແຜນພັກລັດ, ຄະນະກຳມະການກວດກາລະບຽບວິໄນສູນກາງພັກຄອມມູນິດຈີນ ແລະ ຄະນະກຳມະການກວດກາລັດແຫ່ງຊາດຈີນ, ພ້ອມດ້ວຍພາກສ່ວນກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ທ່ານ ອອດສຸລິເດດ ໄຊສີທອນ ໄດ້ສະແດງຄວາມຍິນດີຕ້ອນຮັບຄະນະຊ່ຽວຊານຈາກຄະນະກຳມະການກວດກາລະບຽບວິໄນສູນກາງພັກຄອມມູນິດຈີນ ແລະ ຄະນະກຳມະການກວດກາລັດແຫ່ງຊາດຈີນ ທີ່ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 7 ຫາວັນທີ 10 ມິຖຸນາ 2026 ພ້ອມທັງໄດ້ສະເໜີພາລະບົດບາດ, ສິດ, ໜ້າທີ່ຂອງຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ, ກົງຈັກການຈັດຕັ້ງຂອງອົງການກວດກາໃຫ້ຝ່າຍຈີນຊາບ. ຈາກນັ້ນກໍໄດ້ສະເໜີຫົວຂໍ້ແລກປ່ຽນຕໍ່ຝ່າຍຈີນຫົກຫົວຂໍ້ ຄື: 1. ບົດຮຽນໃນການຕິດຕາມກວດກາຄວາມປອດໃສໃນໄລຍະການກໍ່ສ້າງ ແລະ ດຳເນີນກິດຈະການຂອງບັນດາບໍລິສັດວິສາຫະກິດຂອງລັດຢູ່ພາຍໃນສາທາລະນະລັດປະຊາຊົນຈີນ ແລະ ການລົງທຶນຢູ່ຕ່າງປະເທດດຳເນີນແນວໃດ, ໂດຍສະເພາະການຕິດຕາມບັນດາໂຄງການຮ່ວມມືຂອງສອງລັດຖະບານລາວ-ຈີນ ໃນການຕິດຕາມກວດກາໄລຍະດຳເນີນທຸລະກິດຂອງໂຄງການເສັ້ນທາງລົດໄຟລາວ-ຈີນ. 2. ບົດຮຽນການປົກປ້ອງພະນັກງານລັດຖະກອນ, ເຈົ້າໜ້າທີ່ຜູ້ເຮັດວຽກງານກວດກາ ແລະ ຜູ້ເຂົ້າຮ່ວມເຮັດວຽກງານກວດກາ, ສະກັດກັ້ນຕ້ານການສໍ້ລາດບັງຫຼວງ ແລະ ການພິຈາລະນາແກ້ໄຂຄຳຮ້ອງຄຳສະເໜີຂອງພົນລະເມືອງໄດ້ດຳເນີນແນວໃດ. 3. ການກຳນົດກົນຈັກການຈັດຕັ້ງຂອງຄະນະກວດກາ ໄດ້ກຳນົດພາລະບົດບາດ, ຂອບເຂດ, ສິດ, ໜ້າທີ່ໃນການກວດກາພັກ ແລະ ກວດກາລັດແຕ່ຂັ້ນສູນກາງ, ມີຮູບແບບ, ຂັ້ນຕອນດຳເນີນການກວດກາ ແລະ ການປະຕິບັດແຕ່ລະຮູບແບບມີແນວໃດ. 4. ໃນເວລາດຳເນີນການກວດກາຕົວຈິງກັບເປົ້າໝາຍນັ້ນ ມີຂັ້ນຕອນ, ບາດກ້າວ ຫຼື ປະຕິບັດແນວໃດ. 5. ການສະຫຼຸບຕີລາຄາ ຫຼື ການລາຍງານຜົນຂອງການກວດກາ ແມ່ນໃຜຮັບຮູ້ນຳ ຫຼື ຕ້ອງໄດ້ສະຫຼຸບລາຍງານໃຫ້ການຈັດຕັ້ງຂັ້ນໃດ ເພື່ອມີທິດຊີ້ນຳໃນການຈັດຕັ້ງປະຕິບັດໃນຂັ້ນຕໍ່ໄປ. 6. ບົດຮຽນ ແລະ ວິທີການກ່ຽວກັບການສົ່ງໜ່ວຍງານກວດກາ ແລະ ໜ່ວຍງານລາດຕະເວນຂອງຄະນະກຳມະການກວດກາລະບຽບວິໄນສູນກາງພັກຄອມມູນິດຈີນ ໄປປະຈຳຢູ່ກະຊວງ, ອົງການ ແລະ ທ້ອງຖິ່ນທີ່ຂຶ້ນກັບສູນກາງຄຸ້ມຄອງ. ທ່ານ ມາຊຸມໂພ ຮອງຫົວໜ້າສະຖາບັນກວດກາວິໄນພັກ ແລະ ຕິດຕາມກວດກາແຫ່ງລັດ, ຄະນະກຳມະການກວດກາລະບຽບວິໄນສູນກາງພັກຄອມມູນິດຈີນ, ຄະນະກຳມະການກວດກາລັດແຫ່ງຊາດຈີນ ໄດ້ແລກປ່ຽນແຕ່ລະຫົວຂໍ້ໃຫ້ຝ່າຍລາວຮັບຊາບ. ພ້ອມນີ້ສອງຝ່າຍຍັງໄດ້ຜັດປ່ຽນກັນແລກປ່ຽນບັນຫາທີ່ສົນໃຈນຳກັນຕື່ມອີກ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຍອດຜູ້ຕິດເຊື້ອພະຍາດອີໂບລາໃນກົງໂກເພີ່ມຂຶ້ນ 550 ກວ່າຄົນ. ສະຖານະການການແຜ່ລະບາດຂອງພະຍາດຍັງມີທ່າອ່ຽງຮຸນແຮງຂຶ້ນຢ່າງຕໍ່ເນື່ອງ, ໂດຍລ່າສຸດຜູ້ຕິດເຊື້ອໄດ້ຮັບການຢືນຢັນແລ້ວ ການເພີ່ມຂຶ້ນສູງເຖິງ 550 ຄົນ, ໃນນີ້ລວມເຖິງຜູ້ທີ່ເສຍຊີວິດ 101 ຄົນ. ເຈົ້າໜ້າທີ່ທາງການລະບຸວ່າ ແຜນພູມໄດ້ສະແດງໃຫ້ເຫັນເຖິງເສັ້ນໂຄ້ງການແຜ່ລະບາດທີ່ສົ່ງສັນຍານຫຼຸດລົງເລັກນ້ອຍ. ກ່ອນໜ້ານີ້ອາດເປັນການລາຍງານຜົນລັບທີ່ຊັກຊ້າ ແລະ ບໍ່ໄດ້ສະທ້ອນເຖິງການຢຸດຈຶ້ງຂອງການແຜ່ເຊື້ອທີ່ແທ້ຈິງ. ສາທາລະນະລັດປະຊາຊົນຈີນ ສົ່ງອອກລົດພະລັງງານໃໝ່ເພີ່ມຂຶ້ນສອງເທົ່າ, ບັນລຸ 4 ແສນຄັນ. ສະມາຄົມລົດສ່ວນບຸກຄົນແຫ່ງປະເທດຈີນໄດ້ເປີດເຜີຍວ່າ ຈີນສົ່ງອອກລົດສ່ວນບຸກຄົນພະລັງງານໃໝ່ລວມທັງໝົດ 424,000 ຄັນ ໃນເດືອນພຶດສະພາ ເພີ່ມຂຶ້ນ 112.6 ສ່ວນຮ້ອຍ ເມື່ອທຽບໃສ່ປີກາຍນີ້ ແລະ ເພີ່ມຂຶ້ນ 4.4 ຈາກເດືອນເມສາທີ່ຜ່ານມາ, ໂດຍຍອດການສົ່ງອອກ ລົດພະລັງງານໃໝ່ກວມເອົາ 54.1 ສ່ວນຮ້ອຍຂອງການຂົນສົ່ງລົດສ່ວນບຸກຄົນໄປຕ່າງປະເທດທັງໝົດເພີ່ມຂຶ້ນ 9.5 ສ່ວນຮ້ອຍ ເມື່ອທຽບໃສ່ປີກາຍຜ່ານມາ, ໂດຍລົດໄຟຟ້າແບັດເຕີຣີກວມເອົາ 59.3 ສ່ວນຮ້ອຍຂອງການສົ່ງອອກ. ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 11 ມິຖຸນາ 2026. ບໍລິເວນຄວາມກົດດັນອາກາດຕ່ຳຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຍັງຈະເຮັດໃຫ້ມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຈະມີຝົນຕົກໜັກ ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນ ທີ່ແຂວງພາກເໜືອດ້ານຕາເວັນຕົກ ແລະ ພາກກາງ. ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ ອຸນຫະພູມ 18 ຫາ 23 ອົງສາ, ມີຝົນຕົກເປັນບາງບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍ. ແຂວງຫົວພັນ ອຸນຫະພູມ 20 ຫາ 24 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມກວມ 50 ສ່ວນຮ້ອຍ. ແຂວງຊຽງຂວາງ ອຸນຫະພູມ 21 ຫາ 28 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ແຂວງອຸດົມໄຊ ອຸນຫະພູມ 23 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ແຂວງບໍ່ແກ້ວ ອຸນຫະພູມ 24 ຫາ 31 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ. ແຂວງຫຼວງນ້ຳທາ ອຸນຫະພູມ 22 ຫາ 30 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍ. ແຂວງຫຼວງພະບາງ ອຸນຫະພູມ 25 ຫາ 31 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ແຂວງໄຊຍະບູລີ ອຸນຫະພູມ 25 ຫາ 31 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ນະຄອນຫຼວງວຽງຈັນ ອຸນຫະພູມ 23 ຫາ 30 ອົງສາ, ມີຝົນຕົກເປັນບາງບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍ. ພາກກາງ ແຂວງໄຊສົມບູນ ອຸນຫະພູມ 21 ຫາ 29 ອົງສາ, ມີຝົນຕົກ, ຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍ. ແຂວງວຽງຈັນ ອຸນຫະພູມ 24 ຫາ 30 ອົງສາ, ມີຝົນຕົກ, ຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍ. ແຂວງບໍລິຄຳໄຊ ອຸນຫະພູມ 24 ຫາ 31 ອົງສາ, ມີຝົນຕົກ, ຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍ. ແຂວງຄຳມ່ວນ ອຸນຫະພູມ 22 ຫາ 30 ອົງສາ, ມີຝົນຕົກ, ຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ແຂວງສະຫວັນນະເຂດ ອຸນຫະພູມ 25 ຫາ 31 ອົງສາ, ມີຝົນຕົກ, ຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ພາກໃຕ້ ແຂວງຈຳປາສັກ ອຸນຫະພູມ 17 ຫາ 25 ອົງສາ. ພາກໃຕ້ ແຂວງຈຳປາສັກ ອຸນຫະພູມ 17 ຫາ 31 ອົງສາ, ມີຝົນຕົກ, ຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍ. ແຂວງສາລະວັນ ອຸນຫະພູມ 25 ຫາ 30 ອົງສາ, ມີຝົນຕົກເປັນບາງບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ແຂວງເຊກອງ ອຸນຫະພູມ 25 ຫາ 30 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍ. ແຂວງອັດຕະປື ອຸນຫະພູມ 24 ຫາ 29 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດພຽງເທົ່ານີ້. ແສງຄຳ ຈັນທະວົງ ອ່ານ. ສະບາຍດີ.